ບົດທີ 12 ສະຫຼະເອື້ອ ສະຫຼະເອືອ ມີຕົວສະກົດ. ຝຶກຟ້ອງສຽງ ຜ ເອືອກ ເຜືອກ ດ ເອືອດ ເດືອດ ຄ ເອືອບ ເຄືອບ ຟ ເອືອງ ເຟືອງ ຂ ເອືອນ ເຂືອນ ໄມ້ເອກ ເຂື່ອນ ລ ເອືອມ ເຫຼືອມ ໄມ້ໂທ ເຫຼື້ອມ ປ ເອືອຍ ເປືອຍ ໄມ້ເອກ ເປື່ອຍ ຊ ເອືອກ ເຊືອກ ລ ເອືອດ ເລືອດ ອ ເອືອບ ເອືອບ ມ ເອືອງ ເມືອງ ມ ເອືອຍ ເມືອຍ ໄມ້ເອກ ເມື່ອຍ ຮ ເອືອນ ເຮືອນ ລ ເອືອມ ເຫຼືອມ ອ ເອືອຍ ເອືອຍ ໄມ້ໂທ ເອື້ອຍ. ຝຶກອ່ານຄຳສັບ ເຜືອກ ເດືອດ ເລື່ອຍ ເຂື່ອນ ເຟືອງ ເປື່ອຍ ເຊືອກ ເລືອດ ເຮືອນ ງູເຫຼືອມ ເມືອງ ເອືອບ. ຝຶກອ່ານປະໂຫຍກ ໝູ່ເຮົາຫຼິ້ນກະໂດດເຊືອກນຳກັນ ຖ້ານ້ຳເດືອດແລ້ວຈຶ່ງໃສ່ຜັກ. ແມ່ເອືອບຊີ້ນປີ້ງແບບທີ່ເອື້ອຍມັກ. ເຮືອງເລືອກກິນກະແລ້ມເຜືອກ. ເຮືອນຂອງຂ້ອຍມີສີເຫຼືອງ. ຂ້ອຍໄປເບິ່ງເຂື່ອນຢູ່ຕ່າງເມືອງ. ນາງເຕືອນມັກກິນຕຸນຊີ້ນເປື່ອຍ. ແສງແດດກ້າເຮັດໃຫ້ເຫຼື້ອມຕາ. ປ້າເດືອນກ່າວເຕືອນໝູ່ເພື່ອນ. ມືຂອງເຈືອງຖືກບາດຈົນມີເລືອດ.